ຍອງເຊໂຍ. ມື້ນີ້ເຮົາຈະມາຮຽນຄຳສັບສະເພາະທີ່ເປັນຄຳສຸພາບ ຫຼື ຊົນເນັມໄມ ທີ່ຈະໃຊ້ເວລາສົນທະນາ ຫຼື ເວົ້າເຖິງຜູ້ທີ່ອາວຸໂສກວ່າ, ຄູບາອາຈານ, ຄົນແປກໜ້າ, ລູກຄ້າ ແລະ ອື່ນໆ. ສ່ວນອີກຟາກໜຶ່ງຈະເປັນພັນໄມ ຄຳເວົ້າທີ່ບໍ່ເປັນທາງການ, ໃຊ້ລົມນຳໝູ່ສະໜິດ ຫຼື ຄົນທີ່ອາຍຸໜ້ອຍກວ່າ. ແຕ່ວ່າຕາມຄວາມເປັນຈິງແລ້ວ, ຄຳສັບລຸ່ມນີ້ທີ່ລົງທ້າຍດ້ວຍ ທາ ແມ່ນຄຳສັບທີ່ເປັນໂຕພື້ນຖານ, ແຕ່ເຮົາສາມາດມາປັບປ່ຽນຕາມສະຖານະການ ຫຼື ຄົນທີ່ເຮົາລົມນຳໄດ້ຕາມຄວາມເໝາະສົມເນາະ. ກໍລະນີວ່າເຮົາລົມນຳຄົນອາຍຸໜ້ອຍກວ່າ ຫຼື ໝູ່, ຄຳວ່າ ມົກຕາ ເນາະ, ເຮົາສາມາດເວົ້າວ່າ ມົກກໍ ໄດ້ເລີຍເນາະ. ສ່ວນຂັ້ນຕໍ່ມາອາດຈະເປັນລົມນຳຄົນແປກໜ້າ ຫຼືວ່າເປັນການມີມາລະຍາດແບບຂັ້ນກາງ ກໍຈະເວົ້າວ່າ ບໍກໍໂຍ ເຕີມຄຳວ່າໂຍເຂົ້າມາ. ສ່ວນອີກຄຳໜຶ່ງເນາະ ທີ່ສຸພາບທີ່ສຸດຂອງມົກຕາ ຈະກາຍເປັນ ທື່ຊິດາ ຫຼືວ່າຖ້າເຮົາແປກໍອາດຈະໝາຍເຖິງການຮັບປະທານນັ້ນເອງ. ແລ້ວອັນນີ້ຈະປ່ຽນໄປເປັນ ທື່ຊໍໂຍ ຫຼືວ່າອີກແບບໜຶ່ງກໍຈະເປັນ ທື່ເຊໂຍ. ຕໍ່ໄປເຮົາມາລອງເຮັດບົດຝຶກຫັດນຳກັນ. ລອງຕື່ມຄຳວ່າ ອືເຊໂຍ ໃຫ້ກາຍເປັນປະໂຫຍກສຸພາບເນາະ. ມາເບິ່ງຂໍ້ທີໜຶ່ງນຳກັນເລີຍ ໂຢກີອັນຈາໂຍ ແປວ່າໃຫ້ນັ່ງຢູ່ນີ້ ຫຼື ນັ່ງຢູ່ນີ້ເນາະ. ເຮົາຈະສາມາດປ່ຽນໃຫ້ມັນເປັນຊົນເດັມໄມໄດ້ແນວໃດ? ໃຫ້ເອົາ ອາໂຍ ອອກເນາະ ແລ້ວແທນ ອືເຊໂຍ ໃສ່ ຈະກາຍເປັນ ໂຢກີອັນຈື່ເຊໂຍ ງ່າຍໆເນາະ. ຂໍ້ຕໍ່ມາ ຊົນເຊັງນິມີ ຮັນບອນມູລໍພາໂຍ. ຊົນເຊັງນິມ ແປວ່າອາຈານແມ່ນບໍ່? ຮັນບອນ ແປວ່າໜຶ່ງຄັ້ງ ແລ້ວມູລໍພາໂຍ ມາຈາກ ມຸດຕາ ທີ່ແປວ່າຖາມເນາະ ບວກກັບ ໂພດາ ທີ່ແປວ່າເບິ່ງແມ່ນບໍ່? ກໍລະນີນີ້ເວລາມີ ໂພດາ ຢູ່ນຳຫຼັງຂອງຄຳກຳມະ ຈະກາຍເປັນລອງເຮັດສິ່ງໆນັ້ນເບິ່ງເນາະ. ກໍລະນີນີ້ກໍຈະໝາຍເຖິງລອງຖາມເບິ່ງແມ່ນບໍ່? ແລ້ວປະໂຫຍກນີ້ຖ້າແປລວມໆກັນຈະກາຍເປັນ ລອງຖາມອາຈານເບິ່ງເທື່ອໜຶ່ງເນາະ. ແລ້ວບັດນີ້ການທີ່ປ່ຽນເປັນຊົນເດັມໄມ ປະໂຫຍກນັ້ນຈະອອກມາເປັນແບບໃດ? ເຮົາມາເບິ່ງນຳກັນເລີຍ. ຊົນເຊັງນິມມີ ຖ້າເປັນຄຳສຸພາບ ເຮົາຈະໃຊ້ຊົນເຊັງນິມມີບໍ່ໄດ້, ເຮົາຕ້ອງປ່ຽນ ອີ ເປັນແນວອື່ນເນາະ, ຈະກາຍເປັນຊົນເຊັງນິມ ເກຊໍ ຮັນບອນ ຄືເກົ່າເນາະ, ຮັນບອນຢູ່ຄືເກົ່າ. ມູລໍພາໂຍ ມູລໍ ຍໍຈຸດຕາແມ່ນບໍ່? ເປັນ ຍໍ ຈໍ ໂພດາ ໂພເຊໂຍ ເປັນຊົນເຊັງນິມເກຊໍ ຮັນບອນ ຍໍຈໍໂພເຊໂຍ. ຂໍ້ທີສາມ ມາຊິເກບໍກໍໂຍ ເນາະ. ອາຈານຢາກໃຫ້ທຸກໆຄົນລອງເຮັດຂໍ້ທີສາມເບິ່ງ ແລ້ວຄຳຕອບເປັນແບບໃດ ລອງຄອມເມັນມາບອກອາຈານແດ່ເດີ. ມາຮອດຕອນນີ້ ຄລິບວິດີໂອຂອງເຮົາກໍຈົບລົງແລ້ວ. ຫວັງວ່າເຮົາຈະໄດ້ພົບກັນໃໝ່ໃນຄລິບວິດີໂອໜ້າ. 다음 영상에서 봐요. 안녕.